ຫຍັງແກ້ວ? ປັ້ນຕົວຄວາຍ. ອູ້ ປັ້ນຕົວຄວາຍວ່າຫັ້ນ. ໃຫ້ຂ້ອຍກິນແດ່. ໂອ້ຍໆໆໆ ກິນຫຍັງ? ເຂົ້າກັບໄຂ່ນີ້. ຂ້ອຍກຳລັງຫິວເຂົ້າຢູ່ນີ້. ໂອ້ຍ ຊິມາກິນຫຍັງຕອນນີ້ ມືກໍບໍ່ລ້າງ. ເດ້ ຂ້ອຍເຊັດລະ. ໂອ້ຍ ເຊັດຊະບໍ? ບໍ່ມີດິນຊ້ຳ. ຕາຍ ເຈົ້າວ່າບໍ່ເປື້ອນຊະບໍ? ເຈົ້າຖາມທ່ານຜູ້ຊົມເບິ່ງວ່າບໍ່ເປື້ອນນະ. ທ່ານຜູ້ຊົມ ບໍ່ເປື້ອນແມ່ນບໍ່? ເປື້ອນຫັ້ນຕິ. ສະບາຍດີກ່ອນ. ເອົ້າ ສະບາຍດີ. ສະບາຍດີເພື່ອນໆ ແລະ ນ້ອງໆ ຂໍຕ້ອນຮັບເຂົ້າສູ່ລາຍການ ບ້ານຂອງຂ້ອຍ. ມືຍັງເປື້ອນຢູ່. ສາວຄູບອກວ່າແມ່ພະຍາດນີ້ ເຮົາບໍ່ສາມາດແນມເຫັນດ້ວຍຕາເປົ່າໄດ້. ມືເປື້ອນໆນີ້ ເຮົາບໍ່ສາມາດເຫັນໄດ້ ເພາະມັນໂຕນ້ອຍໆ ນ້ອຍໆໜຶ່ງ. ກ່ອນທີ່ຈະກິນເຂົ້າ ເຈົ້າຕ້ອງໄດ້ລ້າງມືໃສ່ສະບູກ່ອນ. ຫຼັງກິນເຂົ້າແລ້ວກໍຕ້ອງລ້າງມືໃສ່ສະບູ. ຫຼັງໃຊ້ວິດຖ່າຍກໍຕ້ອງໄດ້ລ້າງມືເຊັ່ນດຽວກັນໄດ໋. ແມ່ພະຍາດຈຶ່ງຈະບໍ່ເຂົ້າມາໃນຮ່າງກາຍເຮົາ ແລ້ວກໍບໍ່ເຈັບທ້ອງ ບໍ່ເປັນແມ່ທ້ອງ ບໍ່ເປັນພະຍາດອື່ນໆອີກ. ແລະ ມື້ນີ້ກາຕູນດິນໜຽວນາ ກາຕູນດິນໜຽວຈະເຮັດໃຫ້ເຈົ້າໄດ້ຮູ້ວ່າການລ້າງມື ໂອ້ ມັນເຮັດແນວໃດເພື່ອໃຫ້ມັນສະອາດດີ ແລ້ວກໍເຮັດແນວໃດສຸຂະພາບຂອງເຈົ້າຈຶ່ງຈະແຂງແຮງດີອີກ. ໂອ້ ເປັນຕາໜ້າສົນໃຈແທ້. ໜ້າສົນໃຈແມ່ນບໍ່? ຂ້ອຍຢາກເບິ່ງແລ້ວ. ຖ້າຊັ້ນພວກເຮົາໄປເບິ່ງນຳກັນເລີຍ. ໄປ ໄປ ໄປ. ຕອນການຮັກສາຄວາມສະອາດ. ວ້າວ ໝາກມ່ວງຄືມາຫຼາຍແທ້. ໝາກມ່ວງສຸກບັກຫຼາຍໆເລີຍ. ອ້າວ ໝາກມ່ວງຫຼົ່ນຊ້ຳ. ໄປກໍ ເຮົາເກັບເອົາເລີຍ. ເກັບເລີຍ ເກັບເລີຍ. ໂອ້ ໝາກມ່ວງເປັນຕາແຊບເນາະແກ້ວ. ເປັນຕາແຊບຂະໜາດເນາະກໍ. ແມ່ນແລ້ວ ແມ່ນແລ້ວ. ສະບາຍດີແກ້ວ ກໍ ເຮັດຫຍັງຢູ່? ພວກເຮົາກຳລັງຈະກິນໝາກມ່ວງ. ມາ ມາ ມາກິນນຳກັນ. ພວກເຈົ້າລ້າງລະຫວາ ຄືເປື້ອນແທ້? ບໍ່ ພວກເຮົາຍັງບໍ່ທັນໄດ້ລ້າງ. ກ່ອນຈະກິນ ພວກເຈົ້າຕ້ອງລ້າງກ່ອນເດີ. ໄປ ໄປ ຊັ້ນພວກເຮົາໄປລ້າງມືກ່ອນ. ກ່ອນອື່ນຕ້ອງລ້າງໝາກມ່ວງກ່ອນ. ລ້າງ ລ້າງ ລ້າງໃຫ້ສະອາດ. ບັດນີ້ລ້າງມືຕໍ່. ຮຸກ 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 ຖູ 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 ຮຸກ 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 ຖູ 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 ຮຸກ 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 ຖູ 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 ຮຸກ ຖູໃຫ້ສະອາດ. ມືສະອາດແລ້ວບາດນີ້ນະ. ຂ້ອຍກໍຊິລ້າງມືຄືກັນ. ຮຸກ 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 ຖູ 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 ຮຸກ ຖູໃຫ້ສະອາດ. ວ້າວ ມືສະອາດແລ້ວ. ຈື່ໄວ້ເດີ ກ່ອນຈະກິນຫຍັງ ຕ້ອງເຮັດໃຫ້ສະອາດກ່ອນແລ້ວຈຶ່ງກິນ. ເຈົ້າ ຄວາຍນ້ອຍ. ຖ້າພວກເຮົາກິນສະອາດ ເຮົາກໍຈະບໍ່ມີແມ່ພະຍາດ. ເຈົ້າ ຄວາຍນ້ອຍ, ບາດນີ້ຂ້ອຍຈະຈື່ໄວ້. ກ່ອນຈະກິນອາຫານ ຂ້ອຍຈະລ້າງມືໃຫ້ສະອາດກ່ອນ. ຈື່ໄວ້ເດີ. ຂອບໃຈເດີ ຄວາຍນ້ອຍ. ແຊບເວີຍ ໝາກມ່ວງນີ້ຫວານໆ. ໝາກມ່ວງແຊບຂະໜາດເລີຍ. ຄວາຍນ້ອຍກິນນຳກັນບໍ່? ອູ້ ໄຄແດ່ ເຂົ້າຫ້ອງນ້ຳລະ. ບ້ານຂອງຂ້ອຍ ບ້ານຂອງຂ້ອຍ ມີດອກໄມ້ຫຼາຍສີ. ໂອ້ ແມງກະເບືອແສນງາມເອີຍ ເຮັດຫຍັງນໍ? ອຸ້ຍ ຢ່າຟ້າວໄປ ຖ້າຂ້ອຍແດ່. ຄຳ ເຈົ້າມາແຕ່ໃສ? ຂ້ອຍເຈັບທ້ອງ ຫາກໍອອກຈາກວິດຖ່າຍມາ. ໂອ້ ແມ່ນຫວາ? ລະວັງແດ່ເດີ ເທື່ອໜ້າຈະກິນຫຍັງ ໃຫ້ລ້າງມືໃຫ້ສະອາດແດ່ ຈຶ່ງຈະບໍ່ເຈັບທ້ອງ. ເຈົ້າ ເຈົ້າ ຂ້ອຍຈະຈື່ໄວ້. ແຊບໆເນາະກໍ. ແມ່ນຫັ້ນແຫຼະແກ້ວ ແຊບເນາະ. ວ້າວ ໝາກມ່ວງເປັນຕາແຊບແທ້. ເຮົາຂໍກິນແດ່ເດີ. ຢຸດກ່ອນຄຳ ຢ່າຟ້າວກິນໃດ໋. ເປັນຫຍັງເອື້ອຍຊ້າງ? ຫວ່າງກີ້ນີ້ເຈົ້າອອກມາຈາກວິດຖ່າຍ ເຈົ້າລ້າງມືລະຫວາ? ຍັງເທື່ອ. ເຈົ້າອອກຈາກວິດຖ່າຍ ເຈົ້າຕ້ອງລ້າງມືໃສ່ສະບູກ່ອນ. ແຕ່ມືຂອງຄຳກໍບໍ່ໄດ້ເປື້ອນນາ. ເບິ່ງແມ້ນີ້ ຮອດບໍ່ເປື້ອນຊ້ຳ. ຄຳ ເຈົ້າຮູ້ບໍ່ວ່າ ໃນມືຂອງເຈົ້າທີ່ບໍ່ລ້າງນີ້ ມັນມີແມ່ພະຍາດໂຕນ້ອຍໆ ທີ່ເຮົາແນມບໍ່ເຫັນ ແລະ ຖ້າຫາກວ່າເຈົ້າຈັບກິນອາຫານລົງໄປໃນທ້ອງ ແມ່ພະຍາດກໍຈະເຮັດໃຫ້ເຈົ້ານັ້ນເຈັບທ້ອງ ແລະ ກໍບໍ່ສະບາຍໃດ໋. ສະນັ້ນ ຫຼັງຈາກອອກຈາກວິດຖ່າຍ ເຈົ້າຕ້ອງລ້າງມືໃສ່ສະບູທຸກໆຄັ້ງ ກ່ອນກິນອາຫານເດີ້. ເຈົ້າ ເຈົ້າ ຂ້ອຍໄປລ້າງມືກ່ອນເດີ້. ຮຸກ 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 ຖູ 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 ສະອາດແລ້ວ. ບັດນີ້ຈື່ໄວ້ເດີ້ ກ່ອນຈະຈັບກິນອາຫານ ຕ້ອງລ້າງມືໃຫ້ສະອາດກ່ອນຈຶ່ງກິນ. ຂ້ອຍຈະຈື່ໄວ້. ໝູ່ເພື່ອນ ຢ່າລືມເດີ້ ກ່ອນຈະກິນອາຫານ ແລະ ຫຼັງຈາກໃຊ້ວິດຖ່າຍ ຕ້ອງລ້າງມືໃສ່ສະບູທຸກໆຄັ້ງໃຫ້ສະອາດເດີ້. ພວກເຮົາຈຶ່ງຈະມີສຸຂະພາບແຂງແຮງ ແລະ ບໍ່ມີແມ່ພະຍາດອີກໃດ໋. ໂອ້ ແມ່ນຄວາມເອື້ອຍຊ້າງນ້ອຍ ແລະ ກະເຖົ້າຄວາຍນ້ອຍເນາະ ເຊິ່ງວ່າການລ້າງມືໃສ່ສະບູທຸກຄັ້ງ ແມ່ນເພື່ອຫຼີກເວັ້ນຈາກພະຍາດຕ່າງໆ. ແມ່ນແລ້ວ ຂະໜາດຄວາຍນ້ອຍ ແລະ ຊ້າງນ້ອຍກໍຍັງຮູ້ເລີຍ. ສະນັ້ນເຈົ້າກໍຄວນຈະຮູ້ເອົາໄວ້ເດີ້ ເພາະວ່າການລ້າງມືນີ້ເຮັດໃຫ້ເຮົາຫ່າງໄກຈາກພະຍາດ. ແລະ ສາວຄູເຄີຍບອກຂ້ອຍວ່າ ການລ້າງມືນີ້ແມ່ນມີຢູ່ຈັກຂັ້ນຕອນເນາະ? ຕິກ ມີເຈັດຂັ້ນຕອນ. ຖືກຕ້ອງ ມີຢູ່ເຈັດຂັ້ນຕອນ. ແລ້ວຂັ້ນຕອນໃດແດ່ເນາະ? ແຕ່ຂ້ອຍບໍ່ຈື່ ເຈົ້າຮູ້ບໍ່? ຮູ້ຢ່າງແນ່ນອນ. ໜຶ່ງ ກໍແມ່ນເອົາຝ່າມືນີ້ຖູໃສ່ກັນ. ອັນທີສອງ ກໍແມ່ນນີ້ ຫຼັງມື ແລະ ນິ້ວມື ຈວບ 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 ເຫັນບໍ່? ແລະ ອັນທີສາມ ກໍແມ່ນຈັ່ງຊີ້ນີ້ນະ. ອັນທີສີ່ເນາະ ອັນທີສີ່ກໍແມ່ນຈັ່ງຊີ້ ຮຸກໃສ່ກັນເລີຍນີ້ ແລະ ອັນທີຫ້າກໍແມ່ນຈັ່ງຊີ້ ອ້ອມນິ້ວໂປ້ມືເລີຍ. ອັນທີຫົກເນາະ ອັນທີຫົກເຈົ້າກໍຖູແນວນີ້ ອັນທີຫົກນີ້ນະ. ອັນທີເຈັດແມ່ນຂໍ້ມື ນີ້ ຢ່າລືມເດີ້. ແລ້ວກ່ອນທີ່ຈະລ້າງມືເຈັດຂັ້ນຕອນກໍຕ້ອງໃສ່ສະບູ ແລະ ຫຼັງຈາກລ້າງເຈັດຂັ້ນຕອນແລ້ວກໍຕ້ອງລ້າງ ແລ້ວກະເອົາລ້າງສະບູອອກ ແລ້ວກະໄປເຊັດ ໃສ່ຜ້າເຊັດມື. ໂອ້ ຂ້ອຍກໍເຮັດໄດ້ຄືກັນ. ແມ່ນແລ້ວ ເຈົ້າກໍເຮັດໄດ້ຄືກັນ. ແລະ ເຈົ້າຢາກຮູ້ບໍ່ວ່າພະຍາດນີ້ມີຢູ່ໃສແດ່? ຂ້ອຍບໍ່ຮູ້. ແລະ ຂ້ອຍກໍຢາກຮູ້. ຢາກຮູ້ແມ່ນບໍ່? ຂ້ອຍຕ້ອງເຮັດຈັ່ງໃດ? ໂອ້ ຖ້າຢາກຮູ້ ຂ້ອຍຈະພາເຈົ້າໄປເບິ່ງວ່າພະຍາດມີຢູ່ໃສແດ່ ຈາກຄອບຄົວຂອງໄກ່ທີ່ໜ້າຮັກ. ຈິບ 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 ກຸກ ກຸກ ກຸກ. ນິທານແສນມ່ວນ. ຈຽບ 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 ແມ່ເອີຍ ຫິວເຂົ້າເດ້ແມ່. ກຸກ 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 ແມ່ແຕ່ງກິນບໍ່ທັນແລ້ວເທື່ອ. ແຕ່ຕອນຖ້າແມ່ແຕ່ງກິນນີ້ ໃຫ້ພວກລູກພາກັນໄປຫຼິ້ນເກມຖ້າແມ່ກ່ອນເດີ້. ຈຽບ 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 ຊິໃຫ້ພວກລູກຫຼິ້ນເກມຫຍັງຫວາແມ່? ກຸກ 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 ແມ່ຄິດອອກແລ້ວ. ໃຫ້ພວກລູກຫຼິ້ນເກມຊອກບ່ອນຢູ່ຂອງແມ່ພະຍາດ. ຈຽບ ຈຽບ ເຢ້ ຄັກຂະໜາດເລີຍ. ໄປ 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 ພວກເຮົາຮີບໄປກັນເຖາະ. ກຸກ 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 ເຫັນແລ້ວບໍ່ພວກລູກ? ພະຍາດຢູ່ໃສແດ່? ຈຽບ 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 ແມ່ພະຍາດຢູ່ໃສຫວາ? ຢູ່ນີ້ກໍມີ. ເດ້ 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 ຢູ່ຫັ້ນກໍມີ. ຢູ່ໃສນໍພະຍາດຫັ້ນນະ? ຢູ່ໃສຫວາ? ຈຽບ ຈຽບ ໃນຮູວິດມີບັກຫຼາຍໆເລີຍແມ່. ຈຽບ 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 ຢູ່ພື້ນຕີນກໍມີ ແຮງບັກຫຼາຍໆເລີຍ. ຈຽບ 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 ອູ້ ຢູ່ນຳກ້ອງຕຽງກໍມີບັກຫຼາຍໆ. ຈຽບ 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 ຢູ່ນຳໂຕງົວກໍມີ. ຈຽບ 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 ອີ ເບິ່ງນີ້ຕິ ຢູ່ນຳຝ່າມືກໍຍັງມີແມ່ພະຍາດ. ກຸກ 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 ເກັ່ງຫຼາຍພວກລູກ. ແມ່ມີຄວາມສຸກຍ້ອນພວກລູກສະຫຼາດນີ້ແຫຼະ. ມື້ນີ້ພວກລູກກໍໄດ້ຮູ້ແລ້ວວ່າແມ່ພະຍາດມີຢູ່ໃສແດ່. ໄປ ຮີບໄປລ້າງມືໄວໆເດີ້ ແລ້ວມາກິນເຂົ້າກັບແມ່. ໂອ້ ບາດນີ້ຮູ້ແລ້ວວ່າແມ່ພະຍາດມີຢູ່ໃສແດ່. ຢູ່ຫ້ອງວິດກໍມີ ຢູ່ພື້ນດິນກໍມີ ຢູ່ກ້ອງຕຽງກໍມີ ຢູ່ນຳງົວຄວາຍກໍມີ. ຢູ່ນຳມືເຮົາກໍມີ. ແຕ່ເຮົາສາມາດປ້ອງກັນໄດ້ ຖ້າເຮົາລ້າງມືໃສ່ສະບູດ້ວຍນ້ຳທີ່ສະອາດ. ຖືກຕ້ອງ. ແມ່ນປ້ອງກັນຈາກພະຍາດຢ່າງແນ່ນອນ. ຖືກຕ້ອງ ຖືກຕ້ອງ ເກັ່ງແທ້ເດ້ຊົມເຊີຍ. ແລ້ວຕອນນີ້ແກ້ວຢາກຟັງເພງທີ່ມ່ວນໆບໍ່ ກ່ຽວກັບການຮັກສາອະນາໄມ? ຢາກແຫຼະເນາະ. ຢາກແມ່ນບໍ່? ແກ້ວພ້ອມ ທ່ານຜູ້ຊົມກໍພ້ອມ. ຄັນຊັ້ນພວກເຮົາໄປຮັບຟັງເພງມ່ວນໆນຳກັນເລີຍ. ທຸກໆເຊົ້າຂ້ອຍຕື່ນຂຶ້ນມາ ຕ້ອງລ້າງໜ້າແລ້ວໄປຖູແຂ້ວ ແຂ້ວຂອງຂ້ອຍມັນຂາວອີ່ຫຼີ ຂາວແນວນີ້ຕ້ອງໝັ່ນຖູແຂ້ວ ຮຸກ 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 ຖູ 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 ຮຸກ ຖູໃຫ້ສະອາດ. ໄປໂຮງຮຽນຂ້ອຍຕັ້ງໃຈຮຽນ ທ່ອງໃຫ້ລຽນຕ້ອງຮຽນໜັງສື ເປັນເດັກດີຕ້ອງຟັງຄວາມຄູ ໃສ່ສະບູເວລາລ້າງມື ຮຸກ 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 ຖູ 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 ຮຸກ ຖູໃຫ້ສະອາດ. ທຸກໆແລງເວລາເລີກຮຽນ ຂ້ອຍຕ້ອງມ້ຽນຫ້ອງໃຫ້ສະອາດ ກັບຮອດບ້ານຂ້ອຍບໍ່ເຄີຍລືມ ເຮັດວຽກບ້ານແລ້ວໄປອາບນ້ຳ ຮຸກ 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 ຖູ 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 ຮຸກ ຖູໃຫ້ສະອາດ. ມາເດີ ມາຮັກສາອະນາໄມນຳກັນ. ທຸກໆເຊົ້າຂ້ອຍຕື່ນຂຶ້ນມາ ຕ້ອງລ້າງໜ້າແລ້ວໄປຖູແຂ້ວ ແຂ້ວຂອງຂ້ອຍມັນຂາວອີ່ຫຼີ ຂາວແນວນີ້ຕ້ອງໝັ່ນຖູແຂ້ວ ຮຸກ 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 ຖູ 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 ຮຸກ ຖູໃຫ້ສະອາດ. ໄປໂຮງຮຽນຂ້ອຍຕັ້ງໃຈຮຽນ ທ່ອງໃຫ້ລຽນຕ້ອງຮຽນໜັງສື ເປັນເດັກດີຕ້ອງຟັງຄວາມຄູ ໃສ່ສະບູເວລາລ້າງມື ຮຸກ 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 ຖູ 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 ຮຸກ ຖູໃຫ້ສະອາດ. ທຸກໆແລງເວລາເລີກຮຽນ ຂ້ອຍຕ້ອງມ້ຽນຫ້ອງໃຫ້ສະອາດ ກັບຮອດບ້ານຂ້ອຍບໍ່ເຄີຍລືມ ເຮັດວຽກບ້ານແລ້ວໄປອາບນ້ຳ ຮຸກ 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 ຖູ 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 ຮຸກ ຖູໃຫ້ສະອາດ. ຮຸກ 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 ຖູ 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 ຮຸກ ຖູໃຫ້ສະອາດ. ມາເດີ ມາຮັກສາອະນາໄມນຳກັນ. ຮຸກ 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 ຖູ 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 ຮຸກ ຖູໃຫ້ສະອາດ. ມ່ວນຫຼາຍ ມ່ວນຫຼາຍຄັບ ແລະຍັງໃຫ້ຄວາມຮູ້ກ່ຽວກັບການຮັກສາຄວາມສະອາດອີກ. ແມ່ນແລ້ວ ພວກນ້ອງກໍໄດ້ຮູ້ຈັກການຮັກສາຄວາມສະອາດໄປແລ້ວ. ສະນັ້ນກໍຢ່າລືມເດີ ພວກເຮົາຕ້ອງລ້າງມືໃສ່ສະບູທຸກຄັ້ງ ກ່ອນທີ່ຈະກິນເຂົ້າ, ຫຼັງກິນເຂົ້າ ແລະ ຫຼັງໃຊ້ວິດຖ່າຍ ເພື່ອສຸຂະພາບທີ່ແຂງແຮງດີ. ແລະ ຢ່າລືມເດີ ໃນຕອນທ້າຍຂອງລາຍການນີ້ ຜູ້ໃດທີ່ວ່າຢາກຈະຕິດຕໍ່ຫາພວກເຮົາ ຕາມທີ່ຢູ່ນີ້ເດີ. ແມ່ນແລ້ວ ແລະ ຜູ້ໃດທີ່ແຕ້ມຮູບ ສາມາດສົ່ງເຂົ້າມາຕາມທີ່ຢູ່ນີ້ ແລະ ຈະໄດ້ຮັບລາງວັນຈາກທາງລາຍການ. ແມ່ນແລ້ວ ຄຳພ້ອມກັບແກ້ວຕ້ອງຂໍລາໄປກ່ອນ. ພົບກັນໃໝ່ໃນຕອນຕໍ່ໄປ. ສະບາຍດີ. ບາຍບາຍ. ຮຸກ ຮຸກ ຮຸກ. ບ້ານຂອງຂ້ອຍ ມ່ວນ ບ້ານຂອງຂ້ອຍ ດອກໄມ້ຫຼາຍສີ ບ້ານຂອງຂ້ອຍ. ນີ້ຄືຮູບແຕ້ມຂອງໝູ່ເພື່ອນທີ່ສົ່ງເຂົ້າມາຫາພວກເຮົາ. ຮັບຂອງຂວັນໄປເລີຍ.